ກາບສະບາຍດີ ທັກທາຍສະບາຍດີເດີພໍ່ແມ່ພີ່ນ້ອງ ມື້ນີ້ກໍມາພົບພໍ້ກັບສາວນາງບ້ານດົງແງວອີກຄືເກົ່າ ພໍ່ແມ່ພີ່ນ້ອງ. ຍາມແລງໆ ນາງກໍຊິມາຖ່າຍສວນຜັກໃຫ້ພີ່ໃຫ້ນ້ອງເບິ່ງ. ທາງນີ້ກໍສາວນາງເຮັດຮົ້ວນີ້ແຫຼະ ໄດ້ສອງສາມມື້ຄືນຫຼັງ ແລ້ວຮຽບຮ້ອຍແລ້ວ ພໍ່ແມ່ພີ່ນ້ອງ. ສາວນາງກໍຊິມາຖ່າຍສວນຜັກສວນອັນນັ້ນສາວນາງໃຫ້ເບິ່ງ. ເບິ່ງຫົວຂ່າສາວນາງກໍ ຕົວນີ້ປູກໃໝ່ ມີພູພ້ອມ ພໍ່ແມ່ພີ່ນ້ອງ. ຕະກີ້ສາວນາງກໍຂຽວໝາກ ໜໍ່ຂ່າ. ງົວສາວນາງກໍຜູກໃນຕະຫຼາງແລ້ວນີ້. ມື້ນີ້ມາເຮືອນ ມື້ນີ້ມາພີ້. ຫຍ້າສາວນາງ ອັນນັ້ນຫັ້ນ ສາວນາງໄປກ່ຽວແລ້ວ ສາວນາງກໍໄຜ່ວ່າຊິເອົາໄວ້ເຮັດຕຽງເຮັດຫຍັງ ແລ້ວພໍໄດ້ມຸງເຊົາແດດ ພໍ່ແມ່ພີ່ນ້ອງ. ຫາກຍັງບໍ່ໄດ້ເຮັດ ສາວນາງກໍເຮັດບໍ່ເປັນ ລອງແລ້ວ ວານນີ້ເຮັດບໍ່ເປັນ. ນີ້ ສາວນາງຊິມາຖ່າຍສວນຜັກໃຫ້ພີ່ໃຫ້ນ້ອງເບິ່ງນະ. ກົກໝາກແຂ້ງກໍມີເດີ ພໍ່ແມ່ພີ່ນ້ອງ. ຍາມແລງໆ ມັນກໍບໍ່ຢາກອັນນັ້ນປານໃດ. ງົວສາວນາງກໍວ່າມັນໄດ້ລູກ ຍັງບໍ່ອອກຈັກທີ່ເດືອນໃດແຫຼະ. ມີກົກດອກແຄອີກແລ້ວ ພໍ່ແມ່ພີ່ນ້ອງ. ຜັກສາວນາງອັນນີ້ ມະເຂືອສາວນາງກະເຫຼືອຕົ້ນດຽວແຫຼະ ມະເຂືອປີກາຍນີ້ເດ້. ໝາກພໍໄດ້ເກັບ ພໍ່ແມ່ພີ່ນ້ອງ ໝາກຕົ້ນດຽວນີ້ກໍໄດ້. ເບິ່ງອັນນີ້ຫັ້ນ ສາວນາງຫາກະບົງໄດ້ສອງສາມມື້ ມັນກະຍຸບຫ່ຽວໄປນຳ. ສາວນາງຍັງບໍ່ໄດ້ເອົາຝຸ່ນມາໃສ່. ຜັກແພ້ວອັນນີ້ ຫອມປ້ອມ. ຫອມບົວ ພໍ່ແມ່ພີ່ນ້ອງ. ສາວນາງບໍ່ໄດ້ໃສ່ປຸຍ ບໍ່ໄດ້ໃສ່ຫຍັງເລີຍເດ້ ອັນນີ້ແບບທຳມະຊາດເລີຍ ແບບຜັກທຳມະຊາດ. ສາວນາງໃສ່ອັນປຸຍບ້ານນີ້ແຫຼະ ພໍ່ແມ່ພີ່ນ້ອງ ແບບປຸຍຂີ້ງົວຂີ້ເປັດ. ສາວນາງກໍເລີຍເອີ້ນແບບຊີ້ ຂໍໂທດຂໍອະໄພເດີ ພໍ່ແມ່ພີ່ນ້ອງ ຄັນວ່ານັ້ນກໍ ສາວນາງກໍບໍ່ຈັກແນວຊິເວົ້າເນາະ. ສາວນາງກໍໃສ່ຂີ້ງົວຂີ້ເປັດອີ່ຫຼີ ພໍ່ແມ່ພີ່ນ້ອງ ແບບທຳມະຊາດນີ້ຫັ້ນ. ຜັກກາດກິນດອກ ຜັກກາດຊອມ ມັນຫາກບໍ່ຢາກງາມປີນີ້ ຈັກເປັນຫຍັງ. ມີກົກໝາກເຫຼັນພ້ອມ ນາງຫວ່ານແລ້ວ ຖ້າມັນໃຫຍ່ຈະນາງຊິປູກ ພໍໄດ້ກິນ. ນີ້ ຈະນາງຊິໄດ້ກົນອອກແຫຼະ ນີ້ຫັ້ນ ມັນບໍ່ຢາກງາມ ພໍ່ແມ່ພີ່ນ້ອງ. ຈະນາງຊິກົນອອກແລ້ວ ຈະນາງຊິຫວ່ານໃໝ່. ຫອມບົວ ອັນນັ້ນກໍໄດ້ ອັນນັ້ນກໍຫອມບົວ. ນີ້ ຫົວຕະໄຄສາວນາງນີ້ຫຼາຍຂະໜາດ ສາວນາງປູກປີກາຍນີ້ແຫຼະ ນີ້ຫັ້ນ ຫຼາຍແຮງ ພໍ່ແມ່ພີ່ນ້ອງ. ໝາກເຜັດກະສາວນາງຊື້ມາແຕ່ທາງໄທພຸ້ນແຫຼະນີ້ ສາວນາງປູກຍັງບໍ່ທັນໄດ້ຂຶ້ນ ມັນຂຶ້ນຍາກແທ້ປີນີ້. ນາງກໍຍັງບໍ່ໄດ້ຫາໝາກຖອກໝາກຖົ່ວມາປູກ. ຊ່ວງນີ້ສາວນາງກໍບໍ່ຄ່ອຍອັນນັ້ນ ບໍ່ຄ່ອຍຢູ່ເຮືອນ ໄປຫັ້ນໄປນີ້. ອັນນັ້ນສາວນາງກະບົງໃໝ່. ຫົວຕະໄຄສາວນາງປູກປີກາຍນີ້ ເບິ່ງ ສາມສີ່ກໍ ຫ້າຫົກກໍ ເດ້. ມະເຂືອສາວນາງກໍປູກໃໝ່ອີກແລ້ວ. ໝາກເຜັດ ສາວນາງເອົານ້ອງມວຍໄປຕວດແລ້ວ ສາວນາງກໍເລີຍຊື້ມາປູກ ໝາກເຜັດ ພໍ່ແມ່ພີ່ນ້ອງ. ແລ້ວກໍມີຜັກກາດອີກຕົວນີ້ນະ. ອັນນີ້ຈັກເປັນຫຍັງ ມັນຢາກຫ່ຽວໆ ນາງກໍ ດີແຕ່ນາງກໍ ນາງປູກຜັກກາດກໍບໍ່ຢາກງາມ. ໝາກເຜັດນີ້ກໍຢາກຫ່ຽວໆ ແບບບໍ່ງາມ ພໍ່ແມ່ພີ່ນ້ອງ. ທີ່ນາງປູກດິນນ້ອງສາວນີ້ແຫຼະ ອອກມາຕໍ່ນີ້ກໍພໍດີສວນຢາງເພິ່ນ ຍາມແລງໆ ນີ້ຫົວຈັງໄຄ ຫ້າຫົກກໍ ພໍ່ແມ່ພີ່ນ້ອງ ບໍ່ໄດ້ຊິກິນ. ສວນຢາງເພິ່ນ ມັນຢາກມືດ ພໍ່ແມ່ພີ່ນ້ອງ ສວນຢາງມັນມືດຕຶບ ຕາເວັນຢາກຕົກດິນແລ້ວ. ສາວນາງກະຫາກະມາຖ່າຍໃຫ້ເບິ່ງ ນີ້ກົກດອກແຄ. ແຕ່ຢູ່ເຮືອນສາວນາງກະມີຕົ້ນບັກໃຫຍ່ໜຶ່ງ ຕົ້ນດອກແຄສາວນາງປູກປີກາຍນີ້ ອັນນີ້ຫະ ຫອມບົວກໍງາມ ພໍ່ແມ່ພີ່ນ້ອງ ຂຽວຄັກ ອັນ ຝຸ່ນທຳມະຊາດເນາະ ສາວນາງບໍ່ໄດ້ໃສ່ປຸຍ ໄປໃສ່ຫຍັງ. ຜັກອັນນີ້ສາວນາງກໍບໍ່ຢາກງາມປານໃດປີນີ້ ປີແຕ່ເກົ່າງາມ ງາມ. ສາວນາງໃຫ້ຊິໄດ້ຊື້ມາຫວ່ານໃໝ່ອີກແຫຼະ ພໍບໍ່ໄດ້ຊື້ໝູ່ ພໍໄດ້ກິນ ພໍ່ແມ່ພີ່ນ້ອງ ສາວນາງກໍໄດ້. ໂອ້ ພໍແບບເຮົາບໍ່ຊື້ແລ້ວກໍໂອເຄແລ້ວ ຊີວິດປະຈຳວັນ. ນາງກໍວ່າຊິປູກຢູ່ໝາກຖົ່ວກໍໄດ້ ພໍໄດ້ຈັກຂຸມຈັກໃດພໍໄດ້ກິນ ເພາະວ່ານາງເອົາແຍງນີ້ອ້ອມເອົາແລ້ວມັນບໍ່ອັນນັ້ນ ພໍ່ແມ່ພີ່ນ້ອງ ມັນບໍ່ກວ້າງ. ຄັນປົກກະຕິຄັນແບບອ້ອມເບິດນີ້ກໍໄດ້ຢູ່ ແຕ່ນ້ຳສາວນາງກໍບໍ່ຫຼາຍ ພໍ່ແມ່ພີ່ນ້ອງ ນ້ຳມັນບໍ່ພຽງພໍ ສາວນາງຢາກປູກຫຼາຍກໍບໍ່ໄດ້. ແຕ່ຫົດອັນນີ້ກະ ຄັນໄດ້ຫົດຜັກແລ້ວກະຖືວ່າສາວນາງກະບໍ່ໄດ້ເຂົ້າໂອ່ງອີກ ເພາະວ່າມັນບໍ່ພຽງພໍ ນ້ຳມັນໜ້ອຍ ພໍ່ແມ່ພີ່ນ້ອງ. ສາວນາງກະຢາກຖ່າຍໃຫ້ພີ່ໃຫ້ນ້ອງເບິ່ງ ເປັດສາວນາງກະໄດ້ ສີ່ ຫ້າ ຫົກ ເຈັດ ແປດ ເກົ້າໂຕນີ້ແຫຼະ ເກົ້າໂຕ ພໍ່ແມ່ພີ່ນ້ອງ. ແຕ່ເພິ່ນຫັ້ນ ຟັກໄຂ່ຢູ່ຕອນນີ້. ໝາກກ້ວຍສາວນາງນີ້ ສາວນາງຍັງບໍ່ໄດ້ຕັດ ມັນແກ່ແລ້ວເລີຍນີ້ ສາວນາງບໍ່ໄດ້ຕັດ ເດ້ ໂຕນັ້ນກໍອອກປີ ໂຕນີ້ຍັງບໍ່ແກ່ຄັກ ພໍ່ແມ່ພີ່ນ້ອງ ເຂືອນີ້ແກ່ແລ້ວ. ມີກົກກ້ວຍກົກອັນນັ້ນ ຄັນແບບນ້ຳສາວນາງພຽງພໍແລ້ວເຮັດເອົາເບິດອັນນີ້ ປູກ ໂອ້ຍ ໄດ້ຂາຍ ພໍ່ແມ່ພີ່ນ້ອງ ໄດ້ຂາຍພຸ້ນ ປູກຫຼາຍໆ ພີ້ ດິນນີ້ກໍໄດ້ປູກ ກົກບັກນາວສາວນາງ ສາວນາງວ່າຊິຕັດ ລືມແລ້ວນີ້ ອັນນ່າ ສາວນາງປູກປີກາຍ ປີຊືນ ບໍ່ ປີກາຍນີ້ ພໍ່ແມ່ພີ່ນ້ອງ ແມ່ນ ປີກາຍນີ້ສາວນາງປູກ ໃຫຍ່ໄວເດ້. ຄັນແນວແບບສາວນາງມີນ້ຳຫັ້ນ ໂອ້ ສາວນາງເຮັດພີ້ ປູກພີ້ອີກກໍໄດ້ຢູ່ ປູກດິນຂອງນ້ອງສາວສາວນາງແຫຼະ ໄດ້ ຄັນຖ້າວ່າສາວນາງມີນ້ຳ ເຮົາກໍປູກອີກ ເຮັດອີກ ນີ້ ສາວນາງກໍເຮັດຮົ້ວເບິດຈົນຮອບເບິດ ພໍ່ແມ່ພີ່ນ້ອງ. ນີ້ໄມ້ແຍມແດງ ສາວນາງເຕັງໄວ້ຢູ່ ຍັງບໍ່ທັນໄດ້ຫ່ຽວ ສາວນາງຍັງບໍ່ໄດ້ໄປຖາໄມ້ນີ້ຫ່ຽວ ເພາະວ່າໄມ້ໂຕສາວນາງອັນນັ້ນຫາ ມັນຫັກເລີຍ ສາວນາງໄປຕັດມາໃໝ່. ທາງເບິ່ງທີ່ສາວນາງກໍຊິໄປຕັດອ້ອຍພຸ້ນແຫຼະ ພໍ່ແມ່ພີ່ນ້ອງ. ພີ້ ທາງນີ້ກໍໄດ້ສາວນາງເຮັດຮົ້ວ ບໍ່ຈັກເຊືອກຟາງ ບໍ່ຈັກເອົາຕອກ ບໍ່ຈັກເຫຼັກຕະປູຕອກ ພໍ່ແມ່ພີ່ນ້ອງ ເພາະວ່າຫຼັກອັນນີ້ມັນບໍ່ແມ່ນຫຼັກແກ່ນ ສາວນາງກະຊິຊື້ຫຼັກແກ່ນກະເງິນບໍ່ຫຼາຍ ພໍ່ແມ່ພີ່ນ້ອງ. ສາວນາງກະເລີຍສັ່ງເອົາຫຼັກອັນນີ້ແຫຼະ ອັນນີ້ກະບໍ່ແພງ ແຕ່ເຮົາຫາເງິນແບບມັນກະພໍໄດ້ຊື້ ພໍໄດ້ໃຊ້ໄດ້ຈ່າຍເນາະ ພໍ່ແມ່ພີ່ນ້ອງ. ສາວນາງກະເລີຍໄດ້ຊື້ແຕ່ຫຼັກອັນນີ້ຫຼັກໜຶ່ງ 15,000 ກີບ ແຕ່ໄດ້ 2 ປີມາແລ້ວ ຕອນນີ້ແຫຼະ ຄັນວ່າແບບຫຼັກແກ່ນຈຸບເຈືອແຫຼະ ປະມານ 25,000 ພໍ່ແມ່ພີ່ນ້ອງ 25,000 ກະບໍ່ຮອດຮ້ອຍເທົ່າໃດ ປະມານຢູ່ 70 80 ບາດນີ້ແຫຼະ. ນີ້ ອັນນີ້ກະສາວນາງກະຕັດເອົາໄມ້ລ້ຽງນ້ອງສາວນາງເອງແຫຼະ. ສາວນາງເຮັດຊຸດໄປພຸ້ນແຫຼະ ເຮັດແບບຊຸດເລີຍນະ ເພາະວ່າງົວເດ້ຈ້າ ພໍ່ແມ່ພີ່ນ້ອງ ຄັນເຮົາບໍ່ເຮັດຊຸດແລ້ວມັນບໍ່ໄດ້. ຕູບຫຼັງນ້ອຍສາວນາງ ເດ້ກົກຕະແຄສາວນາງກໍໄດ້. ສາວນາງວ່າຊິກົນຢູ່ໃນຕົ້ນໝາກລຳໄຍນີ້ ເພາະວ່າເຮົາຊິປະມັນໃຫຍ່ແລ້ວມັນບໍ່ໄດ້ ມັນດັນກັບເຮືອນ ພໍ່ແມ່ພີ່ນ້ອງ. ກົກອັນນີ້ສາວນາງຊິໄດ້ຕັດຖິ້ມ ເພາະວ່າມັນຢູ່ຕິດເຮືອນ ມັນດັນເຮືອນເຮົາ ມັນກໍບໍ່ໄດ້. ກົກໝາກລຳໄຍແບບລູກກິນແລ້ວເຂົາກໍຫວ່ານລົງນີ້ແລ້ວມັນຂຶ້ນ. ບັດສາວນາງມາປູກແຕ່ແທ້ມັນກໍບໍ່ໄດ້ຂຶ້ນພໍປານໃດນະ ພໍ່ແມ່ພີ່ນ້ອງ. ສາວນາງເອົາຕອກມັດທາງນີ້ວານນີ້ ສາວນາງຫາບໍ່ໄດ້ຖ່າຍ ມັດໜ້າບ້ານນີ້ແຫຼະ ເກັບໃສ່ ເຮັດໄດ້ຊະ. ສາວນາງກໍໄດ້ ເດ້ຕົ້ນມ່ວງສາວນາງປູກ ກັບຕົ້ນໝາກລຳໄຍສາວນາງປູກຕັ້ງແຕ່ໄດ້ 2 ປີ 2 ປີ 3 ປີແລ້ວ ໄປຫຍັງບັດບໍ່ໃຫຍ່ເດ້ ສາວນາງກະເບິດແຕ່ໃສ່ຝຸ່ນ ພໍ່ແມ່ພີ່ນ້ອງ. ມີແຕ່ກົກອັນນີ້ໃຫຍ່ໄວນີ້ ກົກອັນຜັກກະໂດນນ້ຳນີ້ໃຫຍ່ໄວ. ເຫັນເນາະ ພໍ່ແມ່ພີ່ນ້ອງ ສາວນາງກະມາຖ່າຍອັບເດດໃຫ້ພີ່ໃຫ້ນ້ອງເບິ່ງວ່າເປັນຈັ່ງໃດມາຈັ່ງໃດ ສວນຜັກສາວນາງກະວານນີ້ແຫຼະ ພໍ່ແມ່ພີ່ນ້ອງ ເພາະວ່າສາວນາງກະ ມັນບໍ່ງາມປີນີ້ ນາງກະວ່າປູກສຸດແຫຼະ ນາງກະໄດ້ ກະຄືວ່າແຫຼະ ຫາກະມາປູກບາງຕອນແລ້ວງານນຳນ້ອງກະແຕນີ້ແຫຼະ ສາວນາງກະໄດ້ບໍ່ໄດ້ປູກແຕ່ເຫິງ ປົກກະຕິສາວນາງກະຊິປູກແຕ່ກ່ອນຫັ້ນ ພໍ່ແມ່ພີ່ນ້ອງ ແຕ່ສາວນາງບໍ່ໄດ້ປູກໝາກຖົ່ວ ປູກອັນນັ້ນ ດຽວນີ້ຫັ້ນ ສາວນາງຍັງບໍ່ທັນໄດ້ຊື້ມາປູກ ເພາະວ່າສາວນາງກະບໍ່ໄດ້ຄ່ອຍລົງໄປ ກະຖ່າຍໃຫ້ພີ່ໃຫ້ນ້ອງເບິ່ງຊີວິດຄອບຄົວຂອງສາວນາງ ພໍ່ແມ່ພີ່ນ້ອງ ວ່າເປັນຈັ່ງໃດມາຈັ່ງໃດ ກະຊິປະມານນີ້ແຫຼະ ກະຄືແບບນ້ອງມວຍກະ FC ຫຼາຍໆຄົນກະແບບເປັນຫ່ວງລູກຂອງສາວນາງ ພໍ່ແມ່ພີ່ນ້ອງ ກະດີຂຶ້ນແລ້ວ ເພິ່ນກະວ່າບໍ່ໄດ້ນັ້ນແລ້ວ ພໍ່ແມ່ພີ່ນ້ອງ ເພິ່ນກິນຢາມາແຕ່ທາດພຸ້ນແຫຼະ ສາວນາງກະໄດ້ໄປຕໍ່ຢາໃຫ້ເພິ່ນເທື່ອໜຶ່ງ ກະໄປກັບເພິ່ນນັ້ນເທື່ອໜຶ່ງ ເປັນສອງເທື່ອ ແຕ່ບັດນີ້ເພິ່ນກະໃຫ້ສາວນາງໄປອີກ ໄປຕໍ່ຢາ ໄປກວດຄືນ ເພິ່ນວ່າ ສາວນາງກະຍັງຫາເງິນຢູ່ ພໍ່ແມ່ພີ່ນ້ອງ ກະຖ້າເບິ່ງສາວນາງຫາເງິນໄດ້ພຸ້ນອີກແຫຼະ ຈັກປະມານສິ້ນເດືອນນີ້ພຸ້ນແຫຼະ ສາວນາງກະໄດ້ ເພາະວ່າເພື່ອຫາເງິນໄປຕັດອ້ອຍຕັດຫຍັງນີ້ແຫຼະ ກະເກັບໂຮມໄວ້ ພໍໄດ້ໄປກວດຄືນ. ກະສາວນາງກະຂໍຂອບມົກຂອບໃຈເນາະ FC ຫຼາຍໆຄົນເປັນຫ່ວງລູກສາວນາງ ໃຫ້ກຳລັງໃຈສາວນາງ ຂໍຂອບມົກຂອບໃຈເດີ FC ຫຼາຍໆຄົນ ບໍ່ວ່າຢູ່ໃນ ຫຼື ຢູ່ຕ່າງປະເທດ ຫຼື ຄົນໄທ ທີ່ອີ່ດູສົງສານສາວນາງ ພໍ່ແມ່ພີ່ນ້ອງ ກັບອີກມີ FC ຄອມເມັນມາວ່າ ສາວນາງ ເຈົ້າຄືບໍ່ບອກນ້ອງກະແຕແດ່ ໃຫ້ຂອບໃຈບ່າວຍາວ ແລ້ວກະຂອບໃຈບ່າວຫຍັງ ສາວນາງກະລືມຊື່ອີກແລ້ວ ໃຫ້ນ້ອງກະແຕເພິ່ນຂອບໃຈແດ່ ສາວນາງກະບໍ່ໄດ້ໂທບອກ ບໍ່ໄດ້ອັດຄລິບໃຫ້ພີ່ໃຫ້ນ້ອງເບິ່ງ ໃຫ້ FC ຫຼາຍໆຄົນໄດ້ເບິ່ງ ສາວນາງກະບອກເພິ່ນແລ້ວ ບອກວ່າ ນ້ອງກະແຕເອີຍ ເຈົ້າຫັ້ນໄດ້ເພິ່ນຊ່ອຍ ເຈົ້າກະຕ້ອງຂອບມົກຂອບໃຈເພິ່ນ ໃຫ້ໂທຂອບໃຈເພິ່ນເດີ ທາງບ່າວຍາວ ແລ້ວກະບ່າວອັນນັ້ນຫັ້ນແຫຼະ ສາວນາງກະເອົາ ມີແຕ່ລືມຊື່ນີ້ແຫຼະ ພໍ່ແມ່ພີ່ນ້ອງເນາະ ກະເບິດທຸກຄູ່ທຸກຄົນທີ່ໄປຢ້ຽມໄປຄອຍໄປອັນນັ້ນ ໃຫ້ກຳລັງໃຈເພິ່ນ ໄປຢ້ຽມຢູ່ໂຮງໝໍແຫຼະ ພໍ່ແມ່ພີ່ນ້ອງ ສາວນາງກະບອກແລ້ວ ແຕ່ສາວນາງບໍ່ໄດ້ຖ່າຍຄລິບລົງໄປ ແຕ່ສາວນາງເອງນີ້ກະບໍ່ໄດ້ຕິດຕໍ່ຫາເພິ່ນ ເພາະວ່າເຮົາກະຫຍຸ້ງຍາກ ເວລາຫັ້ນນີ້ກະບໍ່ຄ່ອຍຕິດຕໍ່ກັນກັບນ້ອງກະແຕ ແຕ່ສາວນາງກະບອກແຕ່ເຫິງແລ້ວ ສາວນາງກະໄດ້ບອກແຕ່ມື້ເພິ່ນມາພັກເຮືອນສາວນາງ ສາວນາງບອກຫາ ສາວນາງກະບອກແບບລາຍລະອຽດເບິດ ສາວນາງຫາບໍ່ໄດ້ຖ່າຍຄລິບ ພໍ່ແມ່ພີ່ນ້ອງ ບອກວ່າ ສາວນາງຄິດອອກແລ້ວ ພໍ່ແມ່ພີ່ນ້ອງ ບ່າວນິວເນາະ ສາວນາງກະບອກນ້ອງກະແຕເພິ່ນແລ້ວ ແຕ່ບໍ່ຮູ້ວ່າເພິ່ນໂທຂອບມົກຂອບໃຈຫຼືແນວໃດ ສາວນາງກະຍັງບໍ່ຮູ້ ພໍ່ແມ່ພີ່ນ້ອງ ສາວນາງກະຍັງຕິດຕໍ່ຫານ້ອງເພິ່ນແຕ່ມື້ສາວນາງຖ່າຍຄລິບພຸ້ນແຫຼະ ແຕ່ສາວນາງກະບໍ່ເຫັນເພິ່ນໂທມາຫາສາວນາງ ສາວນາງກະບອກແລ້ວ ມື້ເພິ່ນວ່າເພິ່ນຊິຜູກແຂນມື້ອື່ນ ສາວນາງຄຸຍກັນຄືມື້ນີ້ ສາວນາງຖ່າຍຄລິບຄືມື້ອື່ນຊິຜູກແຂນ ເພິ່ນວ່າ ຈັກວັນທີເທົ່າໃດ ສາວນາງກະລືມແລ້ວ ພໍ່ແມ່ພີ່ນ້ອງ ສາວນາງກະຈຳບໍ່ໄດ້ ແລະເພິ່ນເວົ້າເພິ່ນຊິສົ່ງມາຫາສາວນາງ ເພິ່ນກະເວົ້າກັບສາວນາງອອກໃນຄລິບ ແຕ່ເພິ່ນຫາບໍ່ໄດ້ສົ່ງໃຫ້ສາວນາງເດີ ພໍ່ແມ່ພີ່ນ້ອງ ຄລິບທີ່ເພິ່ນມັດແຂນຫຼືຫຍັງກະໄດ້ ເຫັນແຕ່ເພິ່ນຍົກໂປ້ມາ ເອົາໄປກະຍົກໂປ້ມາ ພໍ່ແມ່ພີ່ນ້ອງ ເພິ່ນມີແຕ່ຍົກໂປ້ມາຈ້ະ ອັນນີ້ນີ້ ຊື່ເຟສເພິ່ນນີ້ ເພິ່ນມີແຕ່ຍົກໂປ້ມາຢ່າງດຽວ. ເອົ້າ ສາວນາງວ່າ ຄືມີແຕ່ຍົກໂປ້ ຄືບໍ່ໂທມາແດ່ ສາວນາງເວົ້າ. ກະບໍ່ຮູ້ວ່ານ້ອງເພິ່ນເປັນຈັ່ງໃດ ສາວນາງກະຊິໂທຖາມນ້ອງເພິ່ນຢູ່ດອກ ຈັກມື້ກ່ອນ ພໍ່ແມ່ພີ່ນ້ອງ. ອັນນີ້ຈັກຊິໂທຕິດບໍ່ຕິດ ຈັກມື້ສາວນາງຈັ່ງຊິໂທຖາມເບິ່ງນ້ອງເພິ່ນວ່າອາການເພິ່ນດີຂຶ້ນຊ່ຳໃດແລ້ວ ສາວນາງກະບໍ່ຮູ້ຄືກັນ. ເອົ້າ ຊັ້ນສາວນາງ ຄລິບນີ້ສາວນາງກະຂໍຂອບມົກຂອບໃຈທາງ FC ຫຼາຍໆຄົນທີ່ໃຫ້ກຳລັງໃຈສາວນາງ ແລະກະເປັນຫ່ວງລູກຂອງສາວນາງ ພໍ່ແມ່ພີ່ນ້ອງ. ສາວນາງກະຂໍຂອບມົກຂອບໃຈເດີ ບໍ່ວ່າຢູ່ໃນປະເທດລາວ ຫຼື ຕ່າງປະເທດ ຫຼື ປະເທດໄທເນາະ FC ສາວນາງຫຼາຍໆຄົນ ທີ່ຕິດຕາມສາວນາງມາ ກະຂໍຂອບມົກຂອບໃຈ ຂໍໃຫ້ຊຸມເຈົ້າຢູ່ດີມີແຮງເດີ FC ເດີ ທີ່ໃຫ້ກຳລັງໃຈສາວນາງ ແລ້ວກະເປັນຫ່ວງລູກສາວນາງ ກະຂໍຂອບມົກຂອບໃຈເບິດ FC ຫຼາຍໆຄົນທີ່ທາງອ້າຍວຽງລາວຜູ້ເອົາເງິນໃຫ້ນັ້ນ ກະຂໍຂອບມົກຂອບໃຈທາງແມ່ໃຫຍ່ເພິ່ນ ແລ້ວກະທາງບ່າວຈິດ ເບິດທຸກຜູ້ທຸກຄົນ ທີມງານຢູທູບເບີ ພໍ່ແມ່ພີ່ນ້ອງ ກະຂໍຂອບມົກຂອບໃຈໃນຄລິບນີ້ເດີ ສາວນາງກະໄດ້ ເພິ່ນໃຫ້ກຳລັງໃຈສາວນາງເຂົາ ສາວໄລ ສາວອັນນັ້ນເພິ່ນ ສາວມຸກດາເພິ່ນເນາະ ເພິ່ນມາໃຫ້ກຳລັງໃຈ ແລ້ວກະສາວນວນ ພໍ່ແມ່ພີ່ນ້ອງ ກະຂໍຂອບມົກຂອບໃຈເບິດທຸກຜູ້ທຸກຄົນ FC ຫຼາຍໆຄົນ ກັບພວກຢູທູບເບີກະໄດ້ ສາວນາງຂໍຂອບມົກຂອບໃຈເດີ ທີ່ໃຫ້ກຳລັງໃຈສາວນາງ ແລ້ວກະບໍ່ປະບໍ່ຖິ້ມສາວນາງ ພໍ່ແມ່ພີ່ນ້ອງ. ສຳລັບຄລິບນີ້ສາວນາງກະມາຖ່າຍຊີວິດປະຈຳວັນສາວນາງວ່າເປັນຈັ່ງໃດມາຈັ່ງໃດ ກະລູກກະດີຂຶ້ນແລ້ວ ພໍ່ແມ່ພີ່ນ້ອງ. ສາວນາງກະດີມົກດີໃຈແລ້ວ ດຽວນີ້ກະໄດ້ ສາວນາງກະບໍ່ໄດ້ອຸກບໍ່ໄດ້ອັ່ງປານໃດແລ້ວ ພໍ່ແມ່ພີ່ນ້ອງ ເພາະວ່າຖາມລູກ ລູກກະວ່າດີຂຶ້ນ ມີແຕ່ສາວນາງສັກຢາຊູແຮງໃຫ້ເພິ່ນ ເພິ່ນເມື່ອຍນັ້ນແຫຼະ ພໍ່ແມ່ພີ່ນ້ອງ. ເອົ້າ ສຳລັບຄລິບນີ້ສາວນາງກະຊິຈົບໄວ້ຊ່ຳນີ້ ກະຖ້າຕິດຕາມອີກຄລິບໜ້າ ພໍ່ແມ່ພີ່ນ້ອງ ໄປທາງໃດມາທາງໃດ ສາວນາງກະຊິຖ່າຍລົງໄປໃຫ້ພີ່ໃຫ້ນ້ອງເບິ່ງອີກຄືເກົ່າ ພໍ່ແມ່ພີ່ນ້ອງ. ຝາກກົດໄລ ກົດແຊ ກົດຕິດຕາມສາວນາງແດ່ເດີ ພໍ່ແມ່ພີ່ນ້ອງ. ກາບສະບາຍດີ.